ນະ ໄປນີ້ພີ່ນ້ອງ ໄປ. ໂອ້ ແມ່ນລົດຕົວເອງບໍ່ຄຸ້ນເດ້. ທາງສະດວກແດ່ຄັບ. ໄດ້ ຍາມຝົນຢູ່ທີ່ນີ້ພີ່ນ້ອງເອີຍ. ສະບາຍແດ່. ມັກທີ່ນີ້ກົດໄລກົດແຊເດີ ຕໍ່ໄປ ຄຳບູ ໃຫ້ໄປເພຈຄຳບູທ້ອງອິນ ໃນຢູທູບວ່າຄຳບູບ້ານນາ ຊົນນະບົດແຫ່ງລາວໃຕ້ ເດີນທາງບໍ່ຄ່ອຍດີເທົ່າໃດ. ຍັງຖືກທ່ຽວເວີຍ. ເສັ້ນທາງຄືຜ່ານໝູ່ບ້ານແກ້ງໂຄ້ງ ເມືອງຄົງເຊໂດນ ແຂວງສາລະວັນ. ພູໃຫຍ່ ພູໃຫຍ່. ລົດເຂົາ ໄມ່ໃຊ່ລົດເຮົາ. ນີ້ກະເປັນ ວ່າເປັນໂຄ້ງ ເປັນຊົນນະບົດ. ຊ່ວງນີ້ບໍ່ຄ່ອຍມີຄົນ ຍາມຝົນກໍນັ້ນນະ ນີ້ຄືໝາສຸນັກ. ໂຄ້ງມັນຊິໂຄ້ງ. ກາຍເປັນທີ່ວັດ. ສາລະວັນ ທີ່ວັດບ້ານໂຄດ ເມືອງຄົງເຊໂດນ ແຂວງສາລະວັນ. ເມືອງບໍ່ໄດ້. ເພິ່ນເມືອເບິດແລ້ວບໍ່ຂະໜາດເກັບເງິນ? ໃຜຢູ່? ໂອ້ ບໍ່ ເຮືອນພຸ້ນບໍ່? ຫຼັງພຸ້ນບໍ່? ທາງໃດ? ໂອ້ ບໍ່ ໂອ້ ເພິ່ນມາປັດວັດຢູ່ນີ້ບໍ່? ເມືອວ່າຈັນສົມ ໄປໃສລະ? ຮະ? ບໍ່ ໄປເຮືອນກໍຊິຂັບເລາະພຸ້ນເດ້ເນາະ. ປາກເດີບໍ່ໄດ້ຍິນນະ ທັງໂຊ ທັງກະໂລ້ງພໍໄດ້ຍິນ ທັງໂຊບໍ່ໄດ້ຍິນ. ໂອ້ ນີ້ມາເກັບຂາຍນີ້ ໄອ້ວັງ ເອີ ຝາກຂາຍອັນນັ້ນເນາະ ຂາຍຂອງ. ໄດ້ຫົວໜ້າ ຄິດວ່າເທົ່າໃດຄິດແລ້ວ? ໂອ້ ເຄື່ອງສຽງນີ້ຄັກເນາະ. ໂອ້ ເຮັດເອງບໍ່ນີ້ ລຳໂພງນີ້? ຮະ? ອ້າວ ເຫັນຫ້ອຍພົ່ນສອກພົ່ນສີນີ້ ຫຼືວ່າເຮັດເອງ? ຮະ? ໃຜໄດ້ເຮັດໃຫ້? ຮະ? ອໍ ດິນໃສ? ອໍ ນຶກວ່າບັກດິນຄຳບອນ. ເດ້ ອັນໄດ້ກະ 600,000 ປາຍເດ້ 500,000 ມັນຢາກມັນຕັນ. ໂອເຄ ບອກວ່າມັນ ໂອເຄ ຂອບໃຈ ຂອບໃຈ. ໄປຈ່າຍຄ່ານັ້ນເຂົາກ່ອນ ຄ່າໄອ້ອີ່ຫຍັງ ຄ່າເງິນເຂົ້າພັນສາພັນເສີນີ້ ໄປ ເພາະວ່າຄົນອັນບໍ່ຢູ່ ວ່າ. ຈານສົ້ມ ຈານສົ້ມ ໄດ້ເລີຍ. ໂອ້ຍ ມີລົດຕົວເອງ ມັນສໍເຮີ້ຍ ຂັບກະດີ ເອົາໄງ. ມັນສໍ ມັນລົດຕົວເອງ. ບ້ານເປັນໂພນ ໄປຫາຈານສົ້ມຈ່າຍໜຶ່ງກ່ອນ ເຂົ້າເຫິງບໍ່? ໂອ້ ວ່າ ໃສ່ຈານສົ້ມ ຈານສົ້ມໃສ່. ໃສ່ອູສົ້ມ ຮະ? ອ້າວ ວັນນີ້ຍັງສ່ຳມາປອດໄພ ຮະ? ໂອ້ ຂ່າວບໍ່ໂທຍາຍດີເດ້. ໄດ້ໂທແລ້ວບໍ່ລະ? ໂທວ່າຈັ່ງໃດ? ວ່າຊິມາ ຊິມາ ໂອ້ ເຫັນລາວຂາຍຂອງຢູ່ກະເວັນ ຂາຍແຕ່ເລີ່ມເມືອແລ້ວມັ້ງ ຢ້ານບໍ່ມີຂາ. ໂອ້ຍ ຫາທຶນຫາຮອນກ່ອນຕິ ເວົ້າ ດຽວຈ່າຍໜີ້ໄອ້ຫົວໜ້າສົມກ່ອນ ໄດ້ລະ ຢູ່ໃສເດ? ສົ້ມ ເອົາເງິນນີ້ ໄປລະ ໄປນຳຫາຢູ່ວັດ ເຂົາບໍ່ມາເຮືອນເດ້. ຕ້ອງເຮືອນກະ 40 ເນາະ. ທອນມາ 10 ພັນເດີ. ເງິນອາທູນກັບເງິນອາປອງ ເບິ່ງຫາໃບ. ໂອ້ ເຂົ້າ ນີ້ເງິນເຂົ້າພັນສາບໍ່? ເອົາ ນີ້ພໍດີ ບໍ່ຕ້ອງທອນຊັ້ນ. ອາທູນກັບອາປອງ ທູນກັບປອງ. ໃຜສວດຫຍັງ ເບິ່ງເພິ່ນສວດບໍ່? ອິຕິປິໂສ ໂທລະສັບ. ອໍ ໂທລະສັບ ນາງປອງ. ທູນນັ້ນນະ. ພໍ່ຄູນບໍ່ແມ່ນເນາະ. ຄູນ ທີ່ຢູ່ຄຸ້ມໃດ ນາງທູນ? ຄຸ້ມ 7 ບໍ່ແມ່ນນະ ພີ້ແຫຼະ ຄຸ້ມ 6 ຄຸ້ມ 7 ພີ້ແຫຼະ. ນາງປອງ ກໍບໍ່ດຽວກັນບໍ່ນະ ຍັງຕິດກັນເດ້. ເອີ ກໍຄຸ້ມດຽວກັນຫັ້ນເດ້ ຄຸ້ມ 6 ເຮືອນຕິດກັນຊິບໍ່ຄຸ້ມ ເຮືອນຕິດກັນ. ແຕ່ທູນ ເອີ ຫັ້ນເດ້ ຫັ້ນເດ້ ຖືກແລ້ວ. ໂອເຄ ໃກ້ຊິເບິດບໍ່? ເຫຼືອບໍ່ຫຼາຍເນາະ ຍັງສອງສາມຫຼັງເຮືອນເທົ່ານັ້ນ. ແນ່ ໂອ້ຍ ບັກພໍ່ວານໂທບອກຂ້ອຍ ໃສກໍບໍ່ຮູ້ ພໍ່ວານໂທບອກ. ເອົ້າ ບໍ່ໄດ້ຍິນນະຕົວເອງຫວາ ຖ້າໄດ້ຍິນກໍບໍ່ນັ້ນແຫຼະ. ມັນຜູ້ໜ້າມັນໄປທາງພຸ້ນ ທາງເຂົາໂລງ ໄອ້ອີຫຍັງນະ ໄອ້ສຽງມັນໄປທາງເຂົາໂລງ. ເອີ ຂອບໃຈ ຂອບໃຈ. ໂອ້ ໄມ່ ຈະໄດ້ເອົາລ້ານດຽວບໍ່ເຈ້ໝົດ? ເອົາລ້ານດຽວບໍ່? ດີແລ້ວຫວາ. ຫຼານຢ່າງດຽວກໍມີຄວາມສຸກວ່າໄປ ສ່ຳໄດ້ດັງເມືອງເນາະ. ຮະ ສ່ຳໄດ້ດັງເມືອງແດ່ ເອົາຫຼານນີ້ ຫາຈັກໃສໄດ້. ຮະ ໄປເຮັດວຽກດີກວ່າເນາະ ແມ່ນບໍ່? ໂອ້ ຫວານໃຫຍ່ເຕີບ. ຄືບໍ່ດີ. ມາຫຍັງພຸ້ນ? ໂອ້ ມາຈ່າຍເງິນໃຫ້ອາທູນ ມີເຂົ້າພັນສາອີຫຍັງ ມາວັດບໍ່? ມາຫຍັງ? ເຂົ້າພັນສານີ້ແຫຼະ ມາເຂົ້າພັນສາ. ເອີ ປ້າ ມີລາຍໄດ້ ເພາະວ່າມາເຂົ້າພັນສາເສີຍວ່າຊັ້ນ. ເອີ ມີກະເຂົ້າຫັ້ນແຫຼະ. ນີ້ເພິ່ງມາບໍ່ນີ້? ມາຮອດດຽວນີ້. ໂອ້ ລົດຈອດໄປໃສໄປພຸ້ນ? ມາແລ້ວ ຂາຍຂອງກໍບໍ່ໄດ້ດອກ ມັນຝົນຕົກ. ໂອ້ ຊິມາຢູ່ຈັກມື້ນີ້? ອອກພັນສາແລ້ວພຸ້ນ. ໂອ້ ມາໃສ່ບາດ. ໂອ້ ໃສ່ບັກເຊກະ ໂອ້ ຄືວ່າຊື້ໃສ່ໃນວັດເນາະ. ມາຫາພໍ່ຫາແມ່. ໂອ້ ແມ່ ພໍ່ແມ່ກໍຍັງໃຫ້ມາເດ້ເຮີ້ຍ. ບໍ່ນະ ໄປໂລດ ໄປດອກ. ເທົ່າໃດຄ່ະ? ເງິນລະ 20 ພັນ. ຊວນໝໍປອງມາອີກດອກ ໝໍປອງກະ ໂອ້ຍ ກະບໍ່ມີແລ້ວແນ່ ມຶງບໍ່ຊື້ໄປໄວ້ ເຕົາດັງໄຟກະບໍ່ມີ ຍາມແລ້ງຍາມໃຈໝູ່ກະເມືອຢູ່ ກະຊື້ເມືອ ຄັນວ່າຢາກເມືອນອນເຮືອນໂຕເອງ ນ້ຳກະບໍ່ມີ ບໍ່ມີມຶງກະຊື້ສາຍຢາງມາຕໍ່ເອົານຳກູ ເຕັງວ່າ ເປັນຫຍັງວ່ານ້ຳເສື່ອມຕິເນາະ ມີແຕ່ວ່າແນວບໍ່ມີ ເຈົ້າມາບໍ່ມານອນເຮືອນໂຕເອງ ຍາມໃດຈັກຊິມີ ເຂົາວ່າ ເຈົ້າໄປນອນເຮືອນ ເຈົ້າບໍ່ຊື້ຫຍັງໄປໄວ້ເຮືອນຈັກເທື່ອ ເຂົາວ່າ ໂອ້ຍ ມັນ ເວົ້າດີ ເອົາເດ ໄປເວົ້າໝູ່ບໍ່ໄດ້ ມັນແຍ່ງຫົວຕີນສ່ຳກັນເດ້. ແລ້ວຈັງຫວະເຈົ້າກໍບໍ່